ຮາໂຫຼເນາະ ສະບາຍດີອາຈານເບິດທຸກທ່ານ. ມື້ນີ້ຈະມາເບິ່ງຄະແນນໂຕ 4 ເດືອນຫັ້ນເນາະ 4 ເດືອນ ໂຕນີ້ເນາະ 4 ເດືອນ. ອັນນີ້ຍົກຕົວຢ່າງຄືຫ້ອງ ປ.5 ຂອງໂຮງຮຽນໄຊປັນຍາເນາະ. ອັນນີ້ເອົາແຕ່ໄຊປັນຍາກ່ອນເນາະ. ຍົກຕົວຢ່າງຄືພາສາລາວເນາະ ພາສາລາວຂອງທ້າວກຸງຕາວັນນີ້ເນາະ ໄດ້ 7.25 ແຕ່ຢູ່ໃນລາຍວິຊາເນາະ ຢູ່ໃນລາຍວິຊາຫ້ອງ 51 ພາສາລາວນີ້ເນາະ ໄດ້ 7.00. ເປັນຫຍັງມັນຈັ່ງບໍ່ກົງກັນເນາະ? ເປັນຫຍັງມັນຈັ່ງບໍ່ກົງກັນກັບໂຕນີ້ເນາະ? ສາເຫດເດີອາຈານເດີ ສາເຫດອາດເປັນເພາະການປ້ອນ ການປ້ອນໄປແລ້ວ ແລ້ວມີການສົ່ງ ຫຼັງຈາກສົ່ງແລ້ວ ແລ້ວມາຍົກເລີກ ແລະແປງຄະແນນເນາະ. ເອົາງ່າຍໆຄືວ່າແປງຄະແນນນັ້ນແຫຼະ ໂດຍທີ່ວ່າການລົບຫັ້ນບໍ່ຖືກວິທີ ອາດຈະເປັນຄູປະຈຳຫ້ອງ ຫຼືວ່າແອດມິນທີ່ວ່າລົບບໍ່ຖືກວິທີ. ວິທີແກ້ເດີອາຈານເດີ ວິທີແກ້ເນາະ ວິທີແກ້ໃຫ້ອາຈານມາຍົກເລີກ. ອັນນີ້ກະຖ້າອາຈານຈື່ເນາະວ່າໄດ້ແກ້ເດືອນໃດຫັ້ນນະ ອາຈານກະຍົກເລີກແຕ່ເດືອນນັ້ນແລ້ວກະແລ້ວເນາະ. ຍົກຕົວຢ່າງຄືໄດ້ແກ້ເດືອນ 9 ເນາະ ພາສາລາວນີ້ ເຮົາກະມາຍົກເລີກໂຕນີ້ ຍົກເລີກ. ຍົກເລີກປຶບ ຫຼັງຈາກເຮົາຍົກເລີກເນາະ ເຮົາກະມາແປງຢູ່ນີ້ ວິຊາພາສາລາວ. ເຫັນບໍ່? ຍົກເລີກ ແລ້ວກະດັບເບິນຄລິກໃສ່ ແລ້ວຈັ່ງລົບ ຈັ່ງຊີ້ ກົດລາຍງານເບິ່ງ. ເຫັນບໍ່? ອັນນີ້ມັນຄືລົບ. ຖາມວ່າລົບແບບນີ້ໄດ້ບໍ່? ໄດ້ເນາະ ແຕ່ໃນລະບົບມັນຊິຈື່ໂຕເກົ່າຫັ້ນ ມັນຊິຈື່ໂຕເກົ່າ ມັນຊິຈື່ໂຕທຳອິດທີ່ເຮົາປ້ອນເຂົ້າໄປຫັ້ນ. ຫຼັງຈາກນັ້ນກະປ້ອນເຂົ້າໄປ ແລ້ວກະກົດລາຍງານເບິ່ງ ຕາມນີ້. ຫຼັງຈາກແກ້ແລ້ວກະມາບັນທຶກສົ່ງ. ອັນນີ້ເປັນຕົວຢ່າງເດີ ຖ້າໂຮງຮຽນໄດ້ປ້ອນຜິດເນາະ ປ້ອນຜິດ ຫຼືຄະແນນສະເລ່ຍ 4 ເດືອນຫັ້ນບໍ່ກົງ ວິທີແກ້ຄືຈັ່ງຊີ້. ແຕ່ຖ້າບໍ່ຮູ້ເລີຍເນາະວ່າເຮົາໄດ້ແກ້ເດືອນໃດໄປ ແລ້ວກະຍົກເລີກເບິດທັງ 4 ເດືອນຫັ້ນ ແລ້ວກະຈະປ້ອນຄືນໃໝ່ ສະເພາະຜູ້ທີ່ຄະແນນສະເລ່ຍບໍ່ກົງກັນກັບແຕ່ລະເດືອນຫັ້ນ. ຕາມນັ້ນ. ຄັນມີແມ່ນຫຍັງກະບໍ່ເຂົ້າໃຈກະແຊັດລົງກຸ່ມໄດ້ເດີອາຈານເດີ. ໂອເຄ ອ້າວ.